ຍດີພີ່ນ້ອງ, ຕອນນີ້ຝົນກໍເອື້ອນແລ້ວເນາະ, ເຮົາກ່ຽວຫຍ້າ ຊິເອົາຫຍ້າອອກໄປໃຫ້ງົວ ແລ້ວກໍຊິເອົາເຂົ້າຄອກໄວ້ພີ່ນ້ອງ, ຝົນຕົກລິນເນາະ ຢ້ານງົວເຮົາໜາວ. ໄປ ເຮົາກໍຊິເອົາໃສ່ສະເຫຼັງໄປຈ້າ ສະເຫຼັງນະຈ້າ. ດຽວໄປເບິ່ງນາຫຼັງຝົນຕົກພີ່ນ້ອງ ວ່ານາເຮົາມີນ້ຳບໍ່. ຈ້າ ບໍ່ໄປ ຝົນຊິຮຳ. ແມ່ ຮັກວະ. ຍັງຍິບໆຢູ່ ຄ່ອຍໆຢູ່ພີ່ນ້ອງ. ໄປເອົາງົວເຂົ້າຄອກໄວ້ ເອົາຫຍ້າໃຫ້ມັນກິນ ຫາຄົນເບິ່ງ ໄປ. ເອົາ ເຂົ້າໄປຈ້າ ຢູ່ໃນຄອກຈ້າ ມັນບໍ່ໄດ້ເຫັນຫຍ້າເດ້ອັນນັ້ນ ຫຍ້າໄກ່ຫຍ້າ ມາພີ່ ຢູ່ຍັງຕັ້ງປິ່ນເກາະ ເອົາ ຊິດຶງໄປກິນຢູ່ໃສເນາະ ອັນນັ້ນເນາະ ໃສ່ສອງຂອບພີ່ນ້ອງເອີຍ ມາພີ່ນ້ອງ ເປື້ອນ ເປື້ອນ ໂຄດແສບເລີຍ ເປື້ອນເລີຍ ເຂົ້າມາພີ້. ໄປຢືນຢູ່ທາງພຸ້ນ ໃຫ້ເຮົານະບໍ່. ເປື້ອນແທ້ເປື້ອນວ່າ ຜູກໄວ້ຄາຄອກເລີຍ ເອີ ຢຽບ ຢຽບ ບໍ່ໄດ້ກິນດອກ ຢຽບເປື້ອນເບິດແລ້ວ ໂອ້ຍ ເຮົາບໍ່ໄດ້ເຮັດອັນແນວໃສ່ຫຍ້າພີ່ນ້ອງເອີຍ ເຮັດໃຫ້ມັນປ້ອນທ້ອງກິນຢູ່ດອກ ຈັ່ງບໍ່ເປື້ອນບໍ່ຢຽບ ອັນນີ້ຢຽບໃສ່ຂີ້ເປື້ອນແລ້ວກໍບໍ່ກິນແລ້ວບັດນີ້. ແລ້ວແລ້ວ ດຽວໄປເບິ່ງນ້ຳນານຳກັນພີ່ນ້ອງ ໄປ. ະຊິລົງໄປເຮັດຫຍັງ? ແຈ້ງຢູ່ ຮູ້ເລີຍ ແຈ້ງ. ເຂົ້າກະຫຍ້າຫຼາຍໆ ພີ່ນ້ອງເອີຍ ແຖວກາງມັນຫ່າງ ບໍ່ມີຮອດເຂົ້າ ມີແຕ່ຫຍ້າສ່ວນຫຼາຍ. ຊິໄດ້ກິນເຂົ້າຈັກສອບເດ້ປີນີ້ ເຂົ້ານາຫວ່ານເຮົາ ເຂົ້າ ໂອ້ ບໍ່ຄັກປານໃດ. ໄອ້ບາງໃຫ້ມາສາມ ກະສາມບໍ່ແລ້ວຊ້ຳ ນຳໝ່ອງສາມ ພີ່ນ້ອງເອີຍ ມັນທາງກາງ ມັນແບບວ່າແບນແຮງໆ ບໍ່ມີ ຢາກລົງເດ້ ມັນບໍ່ມີອະ. ແມ່ ເຮົາລົງໄດ້ບໍ່? ນະ ບໍ່ມີເຂົ້າລະ ເຮົາຢາກລົງອະ. ເອີດ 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 ເອີຍ ເປັນງົງວ່າໂຕໃດເປັນເຂົ້າ ໂຕໃດເປັນຫຍ້າ ຢູ່ບໍ່ຈັກແນວເຮັດ. ຍ່າງລົງມານະແມ່ ຍ່າງຕາມຫວ່າງມັນເດີ. ໂສ້ເຮົາອັນນັ້ນ ແມ່ໂສ້ຂາຍາວ ຂາຢູ່ຫັ້ນແຫຼະ ແມ່ຊິລົງ ເປັນບໍ່ຈັກແນວເຮັດ. ໂອ້ຍ ຊິລົງ ຊິລົງ. ແຖວກາງ ເອົາກ້ອງ ບໍ່ມີເຂົ້າເລີຍແຖວນີ້ ມີແຕ່ຫຍ້າ ນ້ຳຫຼາຍ ເບິ່ງບໍ່ອອກ ຈັກໂຕໃດເປັນຫຍັງ ຈັກໂຕໃດເປັນຫຍັງ ຈັກໂຕໃດເປັນເຂົ້າ ຈັກໂຕໃດເປັນຫຍ້າ. ດຽວມື້ໜ້າ ດຽວນ້ຳລົດນ້ຳບົກກ່ອນ ຈັ່ງຊິມາຫາສາມອີກ ພີ່ນ້ອງເອີຍ. ຫຍ້າຂະຫຍ້າແທ້ໆ ຫຍ້າຫຼາຍກວ່າເຂົ້າອີກ. ຈັກແນວເຮັດເລີຍ ຈັກແນວສາມເລີຍແບບນີ້. ມື້ໜ້າສາມແຖວຂອກນະ ອັນນີ້ມັນ ເບິ່ງ ແຖວນີ້ບໍ່ຢາກອອກ ເຂົ້າກໍອອກບໍ່ຄັກ ຊິໄດ້ກິນເຂົ້າຈັກສອບ ຈັກວ່າຊິອຶດເຂົ້າປີນີ້ພີ່ນ້ອງເອີຍ. ໄປ ເມືອໄປ ດຽວຖ້ານ້ຳບໍ່ຫຼາຍເຮົາຈັ່ງມາສາມ ມັນຫຍ້າມັນຫຼາຍແຮງ ເບິ່ງບໍ່ອອກ ຈັກໂຕໃດເປັນເຂົ້າ ຈັກໂຕໃດເປັນຫຍ້າຫຼາຍຄັກ. ພໍແລ້ວ ມັນກະຈວມລົງຫັ້ນ.